າງລ່າງຫ້ອງນ້ຳເນາະ. ໃສຫາຊອງເບິ່ງກ່ອນ. ຈຳໄດ້ບໍ່ນີ້ ຜ່ານມາໄດ້ແຕ່ເຫິງແລ້ວບໍ່ຫ້ອງນ້ຳນີ້? ໂດຍ ຄົບແລ້ວບໍ່ປີ? ບໍ່ຮອດ. ເດືອນໃດເລີ່ມສ້າງ? ບໍ່ຊຽງກໍລືມແຫຼະ. ແຕ່ເກົ່າລະເຄື່ອງລວມໝົດບ້ານ ແຕ່ວ່າດຽວນີ້ຫັ້ນຫຼາຍຄົນຫຼາຍໄດ້ໝົດ ນຳສ້າງແບບເຂົາປະເລີຍນະ. ໂອ້ ກໍເລີຍອາຍຄໍນຳນາຍບ້ານເພິ່ນ. ໂດຍ ອາຍ ຜ່ານໄປ 1 ປີ ອັນນີ້ບໍ່? ບໍ່ງາມ. ໂດຍ. ໂອ້ ຍັງເປັນແບບຫ່າງໆເນາະ. ໂດຍ. ໂຕນ້ອຍໂຕໃຫຍ່ຢູ່ເນາະ. ໂດຍ. ອ່ານວ່າຈັ່ງໃດນີ້ ຂຽນ ຄົນຂຽນແລ້ວກໍອ່ານແລ້ວວ່າເນາະ. ເຂົາບໍ່ໄດ້ອ່ານຢູ່ນີ້ ອ່ານໄດ້ຢູ່. ເອົາ ເລີ່ມເບິ່ງຢູ່ຫາ ອ່ານນີ້ໄດ໋ນີ້ ເອົາ. ວິຊາ ວິຊາ. ໂອ້ ບັນຍາກາດລົມໜາວເຢັນຈ່ອຍໆ ພີ່ນ້ອງເອີຍເນາະ. ແຂ້ງຂາມືກະສັ່ນ ນ້ຳກະເລີ່ມບໍ່ຢາກອາບເດ້ພີ່ນ້ອງເນາະ ເລີ່ມຢາກເຊັນນີ້ແຫຼະ. ບາດນີ້ແຂ້ງຂາມືນີ້ກະຂາວໂກນໂຕນຢູ່ ຂີ້ໄຄກະເລີ່ມເກາະເລີ່ມບາຍແລ້ວບາດນີ້ພີ່ນ້ອງເນາະ. ເອົາ ຖືວ່າຕັດພາບມາພີ່ນ້ອງເນາະ ຢູ່ໜ້າຫ້ອງນ້ຳເນາະ ໜ້າຫ້ອງນ້ຳງາມໆ ພີ່ນ້ອງເນາະ. ຖືວ່າຜ່ານໄປນີ້ ໂອ້ ບໍ່ແມ່ນຊິເຂົ້າປີແລ້ວຈັກພີ່ນ້ອງເອີຍເນາະ ສຳລັບທາງຫ້ອງນ້ຳນີ້ພີ່ນ້ອງເນາະ. ເອົາ ດຽວເຮົາມີເລື່ອງລາວມາພູດມາຄຸຍ ຖາມຍ້ອນຫຼັງນຳກັນ ໃຫ້ທາງພໍ່ແມ່ພີ່ນ້ອງ FC ເຮົາໄດ້ຮູ້ໄດ້ຊາບນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ເພິ່ນກະຕໍ່ສາຍນ້ຳມານີ້ເນາະ ມາແຕ່ທາງໃດເດ້ນີ້ພີ່ນ້ອງເອີຍເນາະ. ດຽວໄລ່ເບິ່ງກ່ອນເນາະ ຄືມີທໍ່ນ້ຳທໍ່ຫຍັງເຮັດຄັກແນ່ແທ້ບາດນີ້ເນາະ. ໂອ້ ໜາວພີ່ນ້ອງເອີຍເນາະ ໜາວເຢັນແຮງ ເນາະ. ເອົາ ມາຢືນຢູ່ມຸມຂ້າງກຸ່ມກົກໝາກມັງແກ້ວມັງກອນນີ້ແຫຼະເນາະ ແຕ່ວ່າໝາກຄືບໍ່ເຫັນມີອັນນີ້ເນາະ. ໂອ້ຍ ຮົ່ມແຕ່ເຄືອແຕ່ກໍຊື່ໆນີ້ ໝາກບໍ່ເຫັນມີເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມກັບບ່າວຊຽງພີ່ນ້ອງເນາະ ຢູ່ເຂດຂອງທາງນ້ອງປູນາເນາະ ຫຼືວ່າຢູ່ບ້ານເລົ່າຫຼວງພີ່ນ້ອງເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ເອົາ ກະມາມື້ນີ້ເນາະພີ່ນ້ອງເນາະ ທາງຫຼວງປູ່ເນາະ ຫຼືວ່າທາງຫຼວງຕາທີ່ໄດ້ຊົດຊ່ອຍນີ້ແຫຼະພີ່ນ້ອງເນາະ ເລື່ອງຫ້ອງນ້ຳຫ້ອງໃນຈົນແລ້ວຈົນທົ່ວ ເລື່ອງອີ່ຫຍັງຕ່າງໆນີ້ພີ່ນ້ອງເນາະ ຈົນວ່າພ້ອມໃຊ້ງານ ກໍຖືວ່າຜ່ານມານີ້ຈົນຊິເຂົ້າປີແລ້ວເນາະພີ່ນ້ອງເນາະ. ມາມື້ນີ້ເນາະ ທາງຫຼວງປູ່ເພິ່ນກໍໄດ້ມີລາງວັນເນາະ ຈະມາໃຫ້ທາງນ້ອງປູນາພີ່ນ້ອງເນາະ. ດຽວໄປເບິ່ງນຳກັນເນາະພີ່ນ້ອງເນາະ ເປັນທຶນການສຶກສາ ການຮ່ຳການຮຽນເນາະ ຕາມທີ່ທາງຫຼວງປູ່ເພິ່ນແຈ້ງມາເນາະພີ່ນ້ອງເນາະ. ເອົາ ດຽວເບິ່ງນຳກັນເນາະວ່າທາງບ່າວຊຽງຈະມອບລາງວັນໃຫ້ທາງນ້ອງເພິ່ນນີ້ ມູນຄ່າເທົ່າໃດເນາະພີ່ນ້ອງເນາະ. ມາເບິ່ງທາງນ້ອງເພິ່ນກ່ອນເນາະ ກຳລັງຂັດຫ້ອງນ້ຳຫ້ອງໃນຢູ່. ປໍ ຄືຢູ່ແບບນີ້ພີ່ນ້ອງເນາະ ສະອາດສະອ້ານແບບນີ້. ຫຼືວ່າຫ້ອງນ້ຳນີ້ໃສ່ຂອບ ເຮັດຢ່າງດີເລີຍນີ້ພີ່ນ້ອງເນາະ ວ່າມັນຈະງາມ. ຫ້ອງນ້ຳນີ້ໃສ່ສອງຫ້ອງເລີຍ. ໂອ້ ໃສ່ເນາະນີ້ ປາໂທ້ ເອົາ ໂອ້ ຄັກແລ້ວນີ້ເນາະ ບໍ່ໄດ້ມາຈອບແຕ່ເຫິງແລ້ວຫ້ອງນ້ຳນີ້ເນາະ. ເອົາ ກໍຍັງສະອາດສະອ້ານນີ້ເນາະ. ປ້າ ມີຫຍັງກອກຕັ້ງຢູ່ເທິງພີ້ນີ້? ເພາະວ່າກອກເປັນນ້ຳສ້າງ. ເອົາ ບໍ່ຊິໜີບໄມກ່ອນ. ມາຫາລອບໜຶ່ງແລ້ວໄປໃສເກາະ ຄືບໍ່ເຫັນ? ໄປຂາຍກ້ວຍນຳປ່າ. ໄປຂາຍກ້ວຍ? ໂດຍ. ເຈົ້າບໍ່ໄປຂາຍກ້ວຍນະ? ໂດຍ ກັບພໍ່ ແລະ ກັບແມ່ ກັບອ້າຍ. ໂອ້ ກ້ວຍ ກ້ວຍປ່າຊັ້ນບໍ່? ບໍ່ ກ້ວຍລວມນຳກັນ ທັງນ້າບ່າວ ແລະ ກັບພໍ່ຂ້ອຍ ແລະ ກັບປ້າຂອງຂ້ອຍ. ໄປຂາຍຢູ່ໃສລູກ? ຂາຍ ເພິ່ນໄປຊື້ເລີຍ. ບ່າວບຸນກໍຖ່າຍຄລິບມື້ນັ້ນ ກໍເຂົາໄປຢູ່ບ້ານແກ້ງແປເໝືອນກັນ. ຢູ່ໃສ? ຢູ່ບ້ານແກ້ງແປບໍ່? ໂດຍ ບ້ານແກ້ງແປໃນ. ອໍ ໂລເທົ່າໃດສະກ້ວຍນະ? ບໍ່ຮູ້ຄືກັນ. ແຕ່ວ່າໄປນຳເນາະ? ໂດຍ. ໂອ້ ໂດຍໆ ເອົາເນາະ ດີແລ້ວເນາະ ຖືວ່າມີອາຊີບຂາຍກ້ວຍ. ໂອ້ ເອົາ ກຳລັງລ້າງຫ້ອງນ້ຳເນາະ ໃສຫາຊອງເບິ່ງກ່ອນ. ຈຳໄດ້ບໍ່ນີ້ ຜ່ານມາໄດ້ແຕ່ເຫິງແລ້ວບໍ່ ຫ້ອງນ້ຳນີ້? ໂດຍ ຄົບແລ້ວບໍ່ປີ? ບໍ່ຮອດ. ເດືອນໃດເລີ່ມສ້າງ? ບໍ່ຊຽງກໍລືມແຫຼະ. ກໍລືມຄືກັນ. ຮະ? ລືມຄືກັນ. ປະມານເດືອນໃດ ຕ້ອງຖາມພໍ່ເຈົ້ານຳເດ້ເນາະ. ໂດຍ. ດຽວຊິຖາມເບິ່ງ. ນີ້ເດ້ພີ່ນ້ອງເອີຍ ອັນກອກນ້ຳນີ້ຕໍ່ມາແບບວ່າ ລຸ້ນເປີດນີ້ກໍຢືນອາບຢູ່ນີ້ເລີຍກໍໄດ້ເນາະ. ໂດຍ. ແບບຜັກບົວເດ້ນະນີ້. ໂອ້ ເອົາ ດີແລ້ວເນາະພີ່ນ້ອງເນາະ ຖືວ່າມາເບິ່ງຫ້ອງນີ້ບາດນີ້ ໃສ ໂອ້ ນ້ຳດຽວນີ້ບໍ່ໄດ້ໄປຫາບແລ້ວດຽວນີ້ເນາະ. ໂດຍ. ໂອ້ ສະບາຍແລ້ວດຽວນີ້ ຈັກແລ້ວນີ້. ໂດຍ ເອົາເນາະ ສະບາຍດີເອີຍເດີ. ສະບາຍດີ. ປູກເນາະ ຕ່າງຄົນຕ່າງຊ່ອຍກັນເນາະ ຫົດຜັກ ແລ້ວກໍປູກໃນພື້ນກະ ໂອ້ ຄັກຢູ່ດອກເນາະບັດນີ້. ໂດຍ. ອັນນ້ຳນີ້ຕໍ່ມາແຕ່ໃສອັນນີ້ນະ? ຕໍ່ແຕ່ນ້ຳສ້າງ. ເອົາ ດຽວຈັກໜ່ອຍຈັ່ງຍ່າງໄປເບິ່ງເນາະ. ໂດຍ. ອັນນີ້ຊິເປັນຫ້ອງອາບນ້ຳອັນນີ້ເນາະ. ໂດຍ. ຫ້ອງອາບນ້ຳ ຫ້ອງທ່ານີ້ຊິມີຫ້ອງດຽວ. ໄປໂຮງຮຽນບໍ່ມື້ນີ້? ບໍ່ ມື້ນີ້ວັນເສົາ. ວັນເສົາເນາະ. ໂດຍ. ກໍຍັງເຂົ້າໂຮງຮຽນຄືເກົ່າຢູ່ບໍ່? ໂດຍ. ເປັນຈັ່ງໃດ ຍັງອັນນັ້ນບໍ່ ອ່ານອອກຂຽນໄດ້ແລ້ວ? ໄດ້ແຕ່ຂຽນ ອ່ານນິດໜຶ່ງໄດ້. ອ່ານນິດໜຶ່ງ. ໂດຍ. ໄດ້ແຕ່ຂຽນ. ໂດຍ. ຂຽນຊື່ບໍ່ຊຽງນີ້ໄດ້ຢູ່ບໍ່? ຂຽນຊື່ຕົວເອງໄດ້ຢູ່ ແຕ່ຂຽນຊື່ຄົນອື່ນບໍ່ໄດ້. ບໍ່ ຊື່ຕົວເອງເນາະ. ໂດຍ. ມີປຶ້ມຢູ່ບໍ່? ມີຢູ່. ເອົາ ດຽວລອງທົດສອບມາຂຽນໃຫ້ເບິ່ງແດ່ເດີ. ໂດຍ. ແຕ່ວ່າຂຽນຊື່ບໍ່ຊຽງນັ້ນບໍ່ໄດ້. ໂດຍ. ແຕ່ວ່າຂຽນຊື່ເຈົ້າຂອງນັ້ນໄດ້ເນາະ. ໂດຍ. ເອົາ ບໍ່ເປັນຫຍັງ ຂຽນຊື່ເຈົ້າຂອງກະໄດ້ ແຕ່ວ່າຂຽນໃຫ້ເບິ່ງແດ່ເດີ. ໂດຍ. ໃຊ້ອັນພາໄປເລາະເບິ່ງແດ່ ສວນຜັກສວນຫຍັງເນາະ ຄື ໂອ້ ຜູ້ດຶກແທ້ນີ້ພີ່ນ້ອງເອີຍ. ໄດ້ຢູ່ ບໍ່ໄດ້ຫາບນ້ຳຫາບຫຍັງເດ້ເນາະ. ໂດຍ. ໃຊ້ໄປທາງໃດ? ໄປທາງນັ້ນ. ໄປທາງພີ້ແຫຼະ. ເກືອລະບໍ່ເປັດໄກ່? ເປັດກໍຍັງໜ້ອຍດຽວ. ໂອ້ ເນາະ. ເອົາ ສະບາຍດີເນາະ. ລູກຊິເມື່ອຍແຮງລະເບິ່ງນີ້ເນາະ. ໄດ້ຂາຍກ້ວຍເນາະ. ແມ່ນ. ໃຊ່ ໄປເບິ່ງອັນນັ້ນກ່ອນ ໄປ ຍ່າງໄປນີ້ກໍໄດ້ ໄປຕໍ່ນ້ຳຕໍ່ໃນນະ ຢູ່ໃສນີ້ບັດນີ້? ນີ້ສວນຜັກ. ຜັກລາວກໍເນາະ ບໍ່ດຶກດີດອກ. ພໍ່ຊຽງຢາກກິນບໍ່? ບໍ່ລູກ ບໍ່ ບໍ່ ບໍ່. ຈັກຊິເອົາມາກິນຫຍັງພີ່ນ້ອງ ຍັງບໍ່ມີນັ້ນ ກ່ອນ ເອົາໄວ້ນີ້ແຫຼະ. ຕົວຫາຍກໍດົກ. ເອົາເມືອມື້ນັ້ນ ໂອ້ ກິນນຳກັນຫຼາຍຄົນເບິດເລີຍແຫຼະມື້ນະ. ໂດຍ ເກັບເອົາອີກ ຊຸດນີ້ແຮງຫຼາຍ. ເອົາ ດຽວຈັ່ງເບິ່ງເນາະ ດຽວຈັ່ງອັນນັ້ນກໍໄດ້. ນີ້ ອໍ ໂທ້ ຕັ້ງຢູ່ນີ້ເລີຍບາດນີ້ເນາະ. ໂດຍ. ທົມໆ ອັນນີ້ ໂອ້ຍ ອັນນີ້ເສີມໄປອີກບໍ່ ອັນນີ້ນະ? ເສີມອີກ ເສີມໃໝ່. ແຕ່ເກົ່າລະເຄື່ອງລວມໝົດບ້ານ ແຕ່ວ່າດຽວນີ້ອັນຫຼາຍຄົນຫຼາຍໄດ້ໝົດ ນ້ຳສ້າງແບບເຂົ້າປະເລີຍນະ. ໂອ້ ກໍເລີຍອາຍຂໍນຳໃນບ້ານເພິ່ນ ອາຍຮັກສາເອົາວ່າ. ແລ້ວລາວໃຫ້ ກໍອັນແຕ່ກ່ອນນີ້ມັນເປັນບໍ່ນ້ຳແບບລວມໃນໝູ່ບ້ານເນາະ. ໂດຍ ແມ່ນແຫຼະ. ໂດຍ. ບັດນີ້ແຕ່ລະຄອບຄົວກໍມີນ້ຳໃຊ້ເປັນສ່ວນໂຕ. ມີນ້ຳໃຊ້ໝົດ. ໂດຍ. ໃນຄອບຄົວເລີຍ ກໍເລີຍເຈົ້ານະໄປຂໍນຳໃນບ້ານນີ້. ໂດຍ. ຂໍແບບເຮົາສ່ວນໂຕຊະເນາະ. ໂດຍ. ແລ້ວກໍດູແລເອົາ. ໂດຍ. ແບບວ່າຄັນຜູ້ໃດບໍ່ມີກໍຢາກອາບກໍເຕັງຢູ່ນີ້. ມາເອົາຢູ່ນີ້ກໍໄດ້ເນາະ. ເອົາຢູ່ນີ້ກໍໄດ້. ແຕ່ວ່າມັນຂຶ້ນຢູ່ກັບເຮົາຜູ້ດູແລບາດນີ້ເນາະ. ແມ່ນ. ໂອ້ ອັນເອົາໄຫຼຫຍັງໃສ່ອັນນີ້ນະ ແບບໃດນີ້ນະ ໄຫຼຈະຫຼວດຍາວຫັ້ນບໍ່? ບໍ່ແມ່ນ ໄດ້ປຸ້ມແບບໄດ້ ໃຫຍ່ເດ້ ໂຕໃຫຍ່ໂຕສັ້ນບໍ່? ແມ່ນ. ໂອ້ ຈົນບໍ່ຖືກປາກທໍ່ນີ້ ຈົງຊິແຮງແທ້ນີ້ເນາະ. ໂດຍ ແຮງຢູ່ ລົງຊິບອມໆ ລົງຊິເຕັມຄາດຽວແທ້ກະຖັງນະ. ໂດຍ. ໂອ້ ດີແລ້ວບາດນີ້ເນາະ ຈະໄດ້ ໂດຍ ນ້ຳໃນ ແລ້ວກະແຕ່ກ່ອນນີ້ຫາບເຂົ້າຫ້ອງນ້ຳເນາະ ຫາບເຊົ້າຫາບແລງເນາະ ຈັກໃນຄອບຄົວແດ່. ຄົນບ້ານວ່າລົມນຳເອື້ອຍ ຈະວ່າເຮົາຊື້ໄດ້ຊະວ່າ ລູກເຕົ້າກໍທຸກນຳຫ້ອງນ້ຳແດ່ວ່າ ເຮົາຊື້ຊະ ລະເອື້ອຍຈະວ່າ ເອົ້າ ຊື້ກໍຊື້ ຊັ້ນຈຶ່ງໄປຊື້ ຊື້ລະ ເທົ່າໃດເກາະຊື້? 800,000 ໄດ້. ເອົ້າ ຄືຖືກແທ້ນີ້? ຖືກ ໄດ້ຢູ່ຮ້ານຈີນ. ບັດຊື້ທໍ່ຊື້ຫຍັງນີ້ທຸກປີນີ້ແຫຼະ ສາຍໄຟ ຊື້ຢູ່ຫັ້ນໝົດ ແລ້ວກໍຝາອັດນີ້ຊື້ຢູ່ຮ້ານອ້າຍວັດບ້ານດົງຫັ້ນ. ອໍ ຢູ່ບ້ານດົງຫັ້ນເນາະ. ແມ່ນ. ຊີມັງ ຊື້ຢູ່ຮ້ານອ້າຍວັດນັ້ນ. ບັດນີ້ຕໍ່ແລ້ວກໍພັງທໍ່ເຂົ້າໄປນີ້ເລີຍບໍ່? ໂດຍ ໂຄ້ງເຂົ້າໄປຫ້ອງນ້ຳເລີຍເນາະ. ໂດຍ. ທະລຸອອກໄປພຸ້ນເລີຍ. ໂດຍ. ໂອ້ຍ ເອົາ ນີ້ແລ້ວເນາະ. ແຕ່ວ່າດິນອັນນີ້ນະ ມັນເປັນດິນຂອງຊຸມເຈົ້າບໍ່? ແມ່ນ ດິນຂອງ ດິນແຫຼະ ແຕ່ວ່າເຮົາເຈາະນ້ຳບໍ່ຢູ່ນີ້ເນາະ ແຕ່ກ່ອນນີ້ໃຜມາອາບຢູ່ນີ້ ລວມຢູ່ນີ້. ໂດຍ. ໂດຍ. ກໍຕ່າງຄົນຕ່າງມີ ແລ້ວກໍສະບາຍແລ້ວເນາະບັດນີ້. ໂດຍ. ໂດຍ. ເອົາ ຊ່ວງນີ້ອັນຮັບຈ້າງບໍ່ອ້າຍ ຫຼືວ່າໄປຂາຍຫຍັງກໍ? ບໍ່ ບໍ່ມີວຽກເຮັດ ແບບວ່າພາຄົນໝັ່ນນີ້ແຫຼະ ເອົາແຮງກັນ. ຄັນວ່າມີບ່ອນເຂົາໃຫ້ເຮັດເຮືອນເຮັດຊານກໍໄປນຳອ້າຍແຫຼຫັ້ນ. ອໍ ເຮັດຕໍ່ເຮືອນຕໍ່ເຕີມ ຄ່ອຍຈັບຄ່ອຍໄປນຳກັນເນາະ. ແມ່ນ ເຮັດນຳຊ່າງເນາະ ໄປແລງຊ່າງເທົ່ານັ້ນ. ໄປຈັບໄປຊ່ອຍເຂົາຫັ້ນ. ບໍ່ໄດ້ພໍ້ລາວແຕ່ເຫິງເລີຍເນາະ ທາງ ໂດຍ ໄອ້ຊ່າງແດ່ກະຢູ່ດີມີແຮງຢູ່ບໍ່? ຢູ່ດີມີແຮງ. ດີແລ້ວເນາະ ໄດ້ປ່ຽນກໍຈັ່ງສະດວກສະບາຍແດ່ເນາະ. ໂດຍ. ອັນໜອງອັນນີ້ເນາະ ຊຸມຊິບໍ່ບົກຈັກເທື່ອແທ້ບໍ່? ບໍ່ ບໍ່ໄດ້ບົກ ປາຄໍໃຫຍ່ ແທ້ ບົກຄືກັນແຖວນີ້ ແຕ່ວ່າຢູ່ ລຸ່ມພຸ້ນເນາະ ຢູ່ລຸ່ມບໍ່ໄດ້ບົກເລີຍ. ມັນກໍຮົກແທ້ ເວລາມີປາມີຫຍັງ ມີປາອຽນ ເຂົາບໍ່ໄດ້ປ່ອຍອີກ ດຽວນີ້ແບບມັນຮົກ ມັນຮົກເກີນໂພດເນາະ. ປູກດອກບົວນີ້ ບົວກິນໝາກ ແບບມັນລາມທົ່ວນີ້ເລີຍ. ເປັ່ງລົງແລ້ວໄຖໃໝ່ຊະເນາະ. ແມ່ນ. ປູກໃໝ່ເຮັດໃໝ່ຊະ ບາດນີ້ມັນຮົກໂພດ ມັນກໍເບິ່ງມັນຄືເປັນຕາຢ້ານໂພດເນາະ. ແມ່ນ. ປາອຽນໃຫຍ່ຂະໜາດ ທ້ອງ. ໂອ້ ປາອຽນປາຄໍກໍຫຼາຍ. ເຮັດໄຊເອົາເນາະ ເຮັດອັນນີ້ ເຮັດບັ້ງເອົາ ໃສ່ອຽນ. ຈົນເບັດຈົນຫັກ ນ້ຳຍາມຝົນໝົດແຖວນີ້ເລີຍ. ເຕັມໝົດເລີຍບໍ່? ຖ້ວມໝົດ ເນາະ ຍື່ນຂຶ້ນມາພີ້ແລ້ວເນາະ ນ້ຳ. ແມ່ນ. ເອົາ ຕາມນັ້ນແຫຼະ ພີ່ນ້ອງເອີຍເນາະ. ໄປ ນ້ອງປູນາ ດຽວຂຶ້ນໄປເອົາປຶ້ມມາເດີ ມາລອງຂຽນຊື່ເບິ່ງກ່ອນ. ໂດຍ. ຫຼືວ່າຂຽນຊື່ຄົນອື່ນບໍ່ໄດ້ ບັດຂຽນຊື່ເຮົານັ້ນໄດ້ຢູ່ແລ້ວວ່າ ດຽວລອງທົດສອບເບິ່ງເນາະ. ໂດຍ. ໂດຍ. ໄປ ຈະໄປຕຽງພຸ້ນລະເນາະ. ໂດຍ. ໄປພຸ້ນລະ. ໂອ້ ມີແຕ່ຂອງປູກຂອງຝັງເນາະ ເຮືອນເຈົ້ານີ້ເຕັມຢູ່. ຕົວແຫ່ບໍ່ຈັ່ງເອົາບໍ່ ຫຼາຍຢູ່. ເອົາຢູ່ລູກ ຄັນວ່ານັ້ນກະເອົາເມືອມື້ນັ້ນສອງຖົງ ມື້ນັ້ນນະເບິດໄດ້ ມື້ນັ້ນເຮົາກິນນະ ເຮົາບໍ່ບຸນນີ້ແຫຼະ. ດົກ ບໍ່ໄດ້ກິນແລ້ວຊ່ວງນີ້ ຖົ່ວແຫ່ ໄປເອົາຢູ່ໄຮ່ຊ່ວງນີ້. ເອົາ ດົກ ເອົາປຶ້ມ. ອໍ ລົກແທ້ເນາະ. ໂດຍ. ເອົາ ດຽວໃຫ້ນ້ອງເພິ່ນເອົາປຶ້ມນີ້ມາກ່ອນ ພີ່ນ້ອງ ທົດສອບເບິ່ງຄວາມສາມາດການຮ່ຳການຮຽນ ການພັດທະນາໃນການຮ່ຳການຮຽນເນາະ ປີປາຍ ເປັນຈັ່ງໃດພີ່ນ້ອງເນາະ. ແລ້ວກໍຈາກນັ້ນກໍຊິມອບລາງວັນໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ມາເບິ່ງນຳກັນເນາະ ເປັນຈັ່ງໃດ. ໂອ້ ເອົາ ບາດນີ້ເນາະ ພ້ອມໜ້າພ້ອມຕາ ໂອ້ ເບິດຄອບຄົວເລີຍບາດນີ້. ເພິ່ນປິດໝາກຖົ່ວແຮ່ໃຫ້ພີ່ນ້ອງເນາະ. ໃສ ໃສຕົວໜັງສືຂຽນ ເບິ່ງແດ່ ໂອ້ຍ ພີ່ນ້ອງເບິ່ງແດ່. ໃນຮອບ 1 ປີໄດ້ຮຽນເນາະ. ໂດຍ. ຜ່ານໄປ 1 ປີ ອັນນີ້ບໍ່? ບໍ່ງາມ. ໂດຍ. ໂອ້ ຍັງເປັນແບບຫ່າງໆເນາະ. ໂດຍ. ໂຕນ້ອຍໂຕໃຫຍ່ຢູ່ເນາະ. ໂດຍ. ເລກ 5 ເລກ 6 ກໍເບິ່ງຄືອັນດຽວກັນເນາະ. ໂດຍ. ຍ. ຢູ່ ປ.ໃດເກາະດຽວນີ້ນະ? ປ.2. ປ.2. ໂດຍ. ອ່ານໃຫ້ຟັງໜ່ອຍກວ່າ ເອົາ. ຮະ? ບໍ່ໄດ້ດອກ. ນີ້ໆ ເອົາ ອ່ານວ່ານີ້ໄດ໋ນີ້ ຂຽນ ຄົນຂຽນແລ້ວກໍອ່ານແລ້ວວ່າເນາະ. ເຂົາບໍ່ໄດ້ອ່ານຢູ່ນີ້ ອ່ານໄດ້ຢູ່. ເອົາ ເລີ່ມເບິ່ງຢູ່ຫາ ອ່ານນີ້ໄດ໋ນີ້ ເອົາ. ວິຊາ ວິຊາ. ໂອ້ຍ ແມ່ນບໍ່ເນາະ ບາດນີ້ ເອົາ ເອົາໄວ້ ເອົາໄວ້ ເອົາ. ວິຊາຫຍັງ ວິຊາຫຍັງນະ ແຕ່ວ່າບໍ່ແຊງເບິ່ງນີ້ ວິຊາຄະນິດສາດ. ແມ່ນ ແຕ່ບໍ່ແຊງອ່ານເບິ່ງຕົວໜັງສືເຈົ້ານີ້ ຂຽນນີ້ ສະກົດນີ້ໄດ້ຢູ່ ໂອເຄຢູ່. ແຕ່ວ່າຢູ່ຊິອ່ານບາດນີ້ເນາະ. ເອົາ ເອົາໃໝ່ ເອົາ ວິຊາຫຍັງ ວິຊາຫຍັງ? ວິຊາຄະນິດສາດ. ບໍ່ແມ່ນ ສິ່ງແວດລ້ອມ. ແນ່ ເອີ ສູ່ຜູ້ນີ້ບໍ່ໄດ້ຊ້ຳບາດນີ້. ໂອ້ຍເນາະ ຕິດລົບແລ້ວແບບນີ້. ໂດຍ. ເອົາ ຖືວ່າໜັງສືນີ້ຂຽນໄດ້ຢູ່ ແຕ່ວ່າມາຕິດເລື່ອງອ່ານເນາະ. ໂດຍ. ອ່ານນີ້ບໍ່ຄ່ອຍໄດ້ພີ່ນ້ອງເນາະ. ໂອ້ ແກ້ວຕານີ້ໄດ້ບໍ່ລູກເຈົ້າ? ບໍ່ໄດ້ເລີຍ. ຮະ? ເອົາ ລອງອ່ານເບິ່ງເບິດນີ້ ເອົາ ໄດ້ບໍ່ນີ້? ອ່ານເອື້ອຍເຈົ້າຂຽນນີ້ ເອົານີ້ ເລີ່ມໃໝ່ເບິດເລີຍ. ເອົາ ວັນທີຫຍັງນີ້? ເອົາ ວັນທີ ວັນຄານ. ເອົາ ໄລ່ໄປເລີຍ. ວັນທີ 16 ເດືອນ ບໍ່ຮູ້ຄືກັນ. ໂອ້ຍເນາະ. ເອົາ ໃຫ້ນ້ອງດອກແກ້ວ. ເອົາ ເອົາໃໝ່ ເອົາ. ບໍ່ເປັນ. ໃສບາດນີ້? ອັງກິດ. ມີຮອດພາສາອັງກິດບາດນີ້. ບໍ່ງາມ. ຮຽນພາສາອັງກິດນຳອີກບາດນີ້ ໄດ້ບໍ່? ໄດ້ຄັກບາດນີ້ພີ່ນ້ອງເອີຍ. ເອົາ ເວົ້າພາສາອັງກິດນີ້ ບໍ່ຊຽງກໍຍອມຄືກັນໄດ໋ ໄດ້ເປັນບາງຄຳໄດ໋ນີ້ກະ. ແຕ່ວ່າອ່ານນີ້ຍັງບໍ່ໄດ້ເນາະ. ໂດຍ. ເລື່ອງຂຽນຊື່ນີ້ພໍໄດ້ຢູ່ເນາະ. ໄດ້ຢູ່. ເນາະ ຈັ່ງໃດນີ້ ໄປນັ່ງຂຽນຊື່ຢູ່ຫັ້ນກໍໄດ້ເນາະ. ເອົາ ຂຽນໃສ່ອັນວ່າເຂົ້າເດີ ມັນຈັ່ງປ່ອງເນາະ ເພິ່ນຮ້ອງ. ເອົາ ນັ່ງຂຽນຢູ່ນີ້ກໍໄດ້ນີ້. ເອົາ ເອົາ ນັ່ງລົງ. ໂດຍ ອັນອ້າຍ ອັນມັນຈັບກ້ອງໃຫ້ເຮົາແດ່ແປັບໜຶ່ງ. ນັ້ນແຫຼະບິວເອີຍ. ເອົາ ໂອ້ ເອົາ ໃສ່ເບິ່ງຫາ. ໂອ້ ກົ້ມຂຽນຄັກແທ້ນີ້ ບໍ່. ອ້າວ ຕັ້ງໃຈຮຽນຄັກອີ່ຫຼີນີ້. ສະຫຼະອາງເລີຍແມ່ ຂຽນສະຫຼະອາງ. ເອົາ ຂຽນເດີ ຂຽນ. ໂອ້ຍເນາະ ຂຽນຊື່ແລ້ວກໍຂຽນບ້ານເດີ. ຂຽນຊື່ ຂຽນບ້ານ ຂຽນເມືອງ ຂຽນແຂວງ. ບໍ່ໄດ້ ແຂວງ. ແນະນຳໂຕຢູ່ ເອົາ ແນະນຳໂຕຢູ່ຊະ. ເອົາ ຄືສົມມຸດນີ້ເພິ່ນຊິ ສົມມຸດຄືວ່າໄປໂຮງຮຽນອື່ນນີ້ ເພິ່ນ ຄືເຈົ້ານີ້ຢູ່ໃນໂຮງຮຽນ ປ.2 ແຫຼະ. ໂດຍ. ຄູນີ້ເລືອກເຈົ້າຄົນໜຶ່ງໃຫ້ເປັນຕົວແທນຢູ່ໃນຫ້ອງ ໄປແຂ່ງຢູ່ໂຮງຮຽນອື່ນ. ບັດນີ້ຂຶ້ນໄປເວທີນັ້ນ ເພິ່ນຊິໃຫ້ແນະນຳໂຕ. ເອົ້າ ຄູເຄີຍບອກຢູ່ບໍ່? ບໍ່. ແນະນຳໂຕນີ້ ໜຶ່ງ ບໍ່ວ່າຄູຊິບໍ່ບອກ. ໜຶ່ງ ສະບາຍດີ. ໜຶ່ງມານີ້ຕ້ອງສະບາຍດີກ່ອນ. ໂດຍ. ລະດັບແລກເນາະ ສະບາຍດີກ່ອນ ແລ້ວກໍແນະນຳໂຕ ນາງປູນາ. ໂດຍ. ລູກຫຼານນາງ ລູກຫຼານຊື່ນາງປູນາ ມາແຕ່ບ້ານ ບ້ານຫຍັງ? ເກັງຫຼວງ. ເມືອງ? ເມືອງເຊໂປນ. ແຂວງ? ແຂວງ ເຫັນບໍ່ ແຂວງສະຫວັນນະເຂດ. ໂດຍ. ແຕ່ວ່າຫຼັກໆເລີຍເນາະ ຕ້ອງຫຍໍ້ມາໃຫ້ສຸດເລີຍແຫຼະ. ໂດຍ. ຊື່ນາງປູນາ ຢູ່ໂຮງຮຽນປະຖົມ ແລ້ວກະບ້ານເມືອງແຂວງ ໄລ່ມາຈົນຈົບຫັ້ນແຫຼະ ຫັ້ນນະ ຕາມຫຼັກມັນນະ. ແຕ່ວ່າບັນຍາຍຍັງບໍ່ທັນໄດ້ຢູ່ພີ່ນ້ອງ. ໃສ່ຊື່ ເອົາຊື່ກ່ອນ ດຽວເດີ ບໍ່ ຊື່ບໍ່ຊຽງນີ້ຂຽນບໍ່ໄດ້ຫຼໍບໍ່ນີ້ນະ? ບໍ່ໄດ້ແລ້ວ. ສະລະອຽງ ບໍ່ຊຽງສະລະອຽງ. ໄດ້ບໍ່ເຈົ້າ? ໄດ້. ເອົາໃຫ້ນ້ອງຂຽນກ່ອນ ເອົາ. ຂຽນເທົ້າ. ເອົາ ມື້ນີ້ທົດສອບເບິ່ງກ່ອນ ມື້ນີ້ພີ່ນ້ອງ. ໄມ່ເຊື່ອ. ໂອ້ຍ ລອຍໄປແນວນັ້ນລະບາດນີ້. ອ້າວ ອ່ານ ແມ່ນບໍ່ ຊໍຊ້າງ ປໍປາເດ້ລູກນະ. ແມ່ນບໍ່? ໃສ ທໍເດ້. ຮະ? ທໍ. ທໍ. ໃສ? ອໍ ຫໍເທົ້າເນາະ. ເອົາ ເອົາ. ໃສ່ເບິ່ງຫາ ດຽວຄຸນຄູຊິກວດເບິ່ງກ່ອນ. ໂອ້ຍ ນີ້ ຜິດໂຕນີ້ເດີນີ້ ກາກະບາດເລີຍໂຕນີ້ ປຶດໂຕນີ້ ບໍ່ຜ່ານໂຕນີ້. ຕ້ອງໃສ່ຊໍຊ້າງ ເຕີມຫາງຂຶ້ນປຶບແບບນີ້ ນີ້ຊໍຊ້າງແບບນີ້ ແບບນີ້ຊິ ແບບມີສຽງ. ອັນນີ້ໃສ່ສໍເສືອນະ ບໍ່ຖືກໂດດ ສຽງ ເຂົາຮ້ອງສຽງ ຕູ້ເຄື່ອງສຽງ ຊິປະມານນີ້. ໂດຍ. ແຕ່ວ່າສຽງນີ້ຕ້ອງໃສ່ສໍ ໂດຍ. ສໍຍາວເລີຍ ຫາງຍາວ. ໂດຍ. ເອົາ ດຽວຂຽນຊື່ໃຫ້ງາມໆເດີ. ໂດຍ. ເອົາຊື່ເຈົ້ານີ້ ເອົາ ຖ້າວ່າຂຽນໄດ້ນີ້ແມ່ນ ດຽວຊິມອບລາງວັນໃຫ້. ໂອ້ຍ ແບບນີ້ຕ້ອງສົ່ງຮຽນຫຼາຍເຕີບໄດ໋ພີ່ນ້ອງເອີຍ ແບບນີ້ເນາະ. ໂດຍ. ຄືຊິເປັນ. ອ່ານຍັງບໍ່ທັນໄດ້ຢູ່ເນາະ. ໂດຍ. ໂອ້ຍ ພີ່ນ້ອງ ເພື່ອຊິສົ່ງຈົບຮຽນ. ນັ້ນແຫຼະ. ໃສ ນີ້ພີ່ນ້ອງ ເອີ ສະຫຼະ ເອີ ສະຫຼະອາງເນາະ. ໃສນີ້ມີແຕ່ນໍນີ້ເນາະ. ບໍ່ມີສະຫຼະ. ເອົາ ບໍ່ເປັນຫຍັງເນາະ ແລ້ວກໍຍໍກໍໄດ້ເນາະ ໃສ່ເປັນຈຸດ. ເອົາ ໄດ້ຢູ່ເນາະ ໂອເຄຢູ່. ງໍງົວ. ໂອເຄ ໂອເຄ ເອົາ ສະ ນັ່ງຢູ່ດີລູກ ເອົາມາລຽງກັນບາດນີ້. ເອົາ ໂອເຄແລ້ວພີ່ນ້ອງເອີຍ ທົດສອບທັງຄວາມຮູ້ຄວາມສາມາດຂອງທາງນ້ອງເພິ່ນນຳກັນ ເພາະວ່າມາຍາມໃດບໍ່ຄ່ອຍມີເວລານະພີ່ນ້ອງ. ມາມື້ນີ້ກໍໄດ້ ເອົາ ຖືຄວາມ ມາໃຫ້ນ້ອງເພິ່ນສະແດງຄວາມສາມາດອອກມາແດ່ຈັກໜ້ອຍເນາະ ແຕ່ວ່າຍັງອ່ານຍັງບໍ່ທັນໄດ້ຢູ່. ໂດຍ. ຄ່ອຍຝຶກຄ່ອຍຮຽນໄປເນາະ. ໂດຍ. ເອົາຈັ່ງຊີ້ເນາະ ດຽວບໍ່ເຊັງຊິສົ່ງຮຽນເພີ່ມອີກເດີ. ໂດຍ. ຮຽນໃຫ້ອ່ານອອກຂຽນໄດ້ໄດ໋. ໂດຍ. ບໍ່ແມ່ນວ່າຂຽນໄດ້ແຕ່ອ່ານອອກບໍ່ໄດ້ນີ້ກໍບໍ່ເອົາໄດ໋ເນາະ. ໂດຍ. ໃຫ້ມື ອັນຮ້ອງວ່າແບມື ແລ້ວກະໜ້າຫຼັງມືໃຫ້ມັນໄປພ້ອມກັນໄດ໋ເນາະ. ນີ້ໄປແຕ່ແບ ບັດຫຼັງບໍ່ໄດ້ໄດ໋ເນາະ. ໂດຍ. ໄປພ້ອມກັນ ໃຫ້ມັນໄປແບບຊີ້ ໄປພ້ອມໜ້າເລີຍເດີ. ໂດຍ. ເອົາ ໂອເຄ ເຈົ້າພີ່ນ້ອງ ມອບທຶນການສຶກສາກ່ອນ. ເອົາເບິ່ງກ່ອນ ເທົ່າໃດເດ້ນີ້ເນາະ. ມີຢູ່ສາມແໜບ ສາມແໜບກໍຊິແມ່ນ 3 ລ້ານນັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ໂອ້ ຝັນດີບໍ່ມື້ຄືນນີ້? ບໍ່. ຝັນເລີຍ? ຝັນວ່າເຫັນແມງກະເບືອ. ຝັນວ່າເຫັນແມງກະເບືອ? ໂດຍ. ມື້ນີ້ວັນເສົາເນາະ. ເອົາ ບໍ່ເປັນຫຍັງ ສະມື້ໜ້າກ່ອນຈັ່ງລຸ້ນກັນ. ເອົາ ຖືວ່າທຶນ 3 ລ້ານກີບນີ້ເປັນຂອງທາງ ໂດຍ ຫຼວງປູ່ເດີ. ໂດຍ. ຫຼືວ່າຫຼວງຕາທີ່ເພິ່ນ ໂດຍ ຊ່ອຍເລື່ອງຫ້ອງນ້ຳ ໂດຍ ຕັ້ງແຕ່ຕົ້ນຈົນຈົບຈົນຮອດປັດຈຸບັນຕອນນີ້ເນາະ. ໂດຍ. ມື້ນີ້ເພິ່ນກໍໄດ້ຝາກທຶນການສຶກສາມາມອບໃຫ້ ໂດຍ ໄວ້ຮ່ຳໄວ້ຮຽນເດີລູກເດີ. ໂດຍ. ອ່ານອອກຂຽນໄດ້. ຈັ່ງໃດກໍດຽວບໍ່ເຊີງຊິມາທົດສອບເບິ່ງນຳກັນອີກ. ໂດຍ. ໃຫ້ໄປໂຮງຮຽນກໍໃຫ້ຕັ້ງອົກຕັ້ງໃຈ ອັນໃດທີ່ ໂດຍ ບໍ່ເຂົ້າໃຈຖາມໂລດຄູນະ. ໂດຍ. ເພິ່ນບໍ່ຮ້າຍດອກ ຖ້າວ່າເພິ່ນຮ້າຍຈະມາຟ້ອງພໍ່ເຈົ້າໂລດເດີ. ບໍ່ດອກ ເພິ່ນບໍ່ຮ້າຍດອກ. ເຫັນບໍ່ ມັນຢູ່ທີ່ເຮົາແລ້ວ ເຮົາບໍ່ຕັ້ງໃຈ. ໂດຍ. ບໍ່ກາຍ. ເຮົາບໍ່ຕ້ອງຢ້ານ ເຮົາມີໜ້າທີ່ຮຽນນະ ເຮົາຮຽນໄປໂລດ ອັນໃດບໍ່ເຂົ້າໃຈ ອ່ານອອກບໍ່ໄດ້ ອ່ານແບບໃດ ເຮັດແບບໃດ ສຶກສາໄປລູກເດີ. ໂດຍ. ດຽວກໍເປັນເນາະ. ເອົາ ອັນນີ້ຮັບໄປກ່ອນ 3 ລ້ານກີບຈາກຫຼວງປູ່ ໂດຍ ຫຼືວ່າຫຼວງຕາທີ່ຊົດຊ່ອຍເລື່ອງຫ້ອງນ້ຳທີ່ຜ່ານມາເນາະ. ໂດຍ. ເອົາ ນົບມືເອົາລູກ. ເອົາ ຊຸມເຈົ້າໃຫ້ເດີ. ເອົາ ໄປ ມອງກ້ອງໃຫ້ແດ່. ໂອເຄ ເອົາ ດຽວໃຫ້ທາງນ້ອງ ພໍ່ເຈົ້າມານັ່ງນຳນີ້ກໍໄດ້ ນັ່ງນຳກັນກໍໄດ້. ໂອ້ຍ ເອົາເນາະ ອັນຫ້ອງນ້ຳເຮົານີ້ສ້າງໄດ້ຊິເຂົ້າຮອບປີແລ້ວບໍ່? ເຮົາກໍລືມແລ້ວ. ກໍປະມານນັ້ນແຫຼະ. ໃກ້ແລ້ວເດ້ເນາະ. ໂດຍ ເອົາ ສະເນາະ ມີແຕ່ວ່າ ໂດຍ ນົບມື ຝາກຂອບອົກຂອບໃຈທາງຫຼວງຕາເດີເນາະ ເປັນເງິນທຶນການສຶກສາ ເອົາໄວ້ຮ່ຳຮຽນ ຫຼືວ່າໃຊ້ຈ່າຍໄປໂຮງຮ່ຳໂຮງຮຽນເນາະ. ຂອບອົກຂອບຄຸນເດີຫຼວງຕາ ທີ່ຜ່ານມາຊ່ອຍເລື່ອງຫ້ອງນ້ຳ ແລ້ວກໍຊ່ອຍເລື່ອງລູກ ການລູກການຫຼານຮຽນ. ຂໍໃຫ້ຫຼວງຕາເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປີໃໝ່ນີ້ຂໍໃຫ້ໂຊກລາບ ລ່ຳໆລວຍໆເດີ. ຂ ອບໃຈຫຼາຍໆເດີລຸງຕາ. ສະບາຍດີ. ເອົາ ດຽວໃຫ້ທາງອ້າຍເປັນຕົວແທນອີກຮອບໜຶ່ງເນາະ ວ່າຫ່າງເຫີນກັນນານເນາະ. ໂດຍ ແລະ ພີ່ນ້ອງ ຂອບອົກຂອບໃຈທາງລຸງຕາ ທາງ ຂອບຄຸນ ຂອບຄຸນເດີເນາະ ລຸງຕາທີ່ຢູ່ລາວເຮົາເອງບໍ່ ຢູ່ໄທເນາະ ຢູ່ຝັ່ງໄທ ໂດຍ ທີ່ສ້າງຫ້ອງນ້ຳ ແລ້ວກະໃຫ້ເງິນມອບໃຫ້ການສຶກສາໃຫ້ນ້ອງ ໃຫ້ລຸງຕາຢູ່ດີມີແຮງ. ປີໃໝ່ນີ້ຂໍໃຫ້ລຸງຕາຢູ່ດີມີແຮງ ຂໍໃຫ້ບຸນກຸສົນທຳແມ່ນາງປູນາໄຫຼໄປຫາລູກພໍ່ເດີ. ຂໍໃຫ້ລ່ຳໆລວຍໆເດີ ຂໍໃຫ້ເຮັງໆປັງໆ ແຕ່ນີ້ຕໍ່ໄປ ຂໍໃຫ້ຢູ່ດີມີແຮງເດີ ສາທຸ. ໂດຍ ເອົາໄດ້ເນາະ ເປັນທຶນມອບການສຶກສາເນາະ. ໂດຍ. ນັ້ນແຫຼະ ບັດນີ້ພີ່ນ້ອງເອີຍ ພຸ້ນລະ ດຽວບໍ່ເຊີງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ເອົາ ຈັ່ງໃດກໍຕັ້ງອົກຕັ້ງໃຈເນາະ. ໂດຍ. ມັນຂຶ້ນຢູ່ກັບເຮົາເບິດຫັ້ນແຫຼະເນາະ ບໍ່ຫຍັງກໍ ໂດຍ ແຕ່ວ່າຢູ່ທີ່ວ່າຊິຊ້າຫຼືເລັວເທົ່ານັ້ນເນາະ. ໂດຍ. ຂໍໃຫ້ເຮົາຕັ້ງອົກຕັ້ງໃຈ ມື້ນີ້ເຮົາຂຽນໄດ້ ແຕ່ມື້ໜ້ານີ້ເຮົາຕ້ອງອ່ານໃຫ້ໄດ້ເນາະ. ໂດຍ. ແລ້ວມັນກໍຊິສຳບາຍໄປຮຽນໄປຕາມຂັ້ນຕອນ. ໂດຍ. ບາງເທື່ອນີ້ບໍ່ແມ່ນໄດ໋ ເຮົາຮຽນຂຽນອ່ານຂຽນໄດ້ຢ່າງດຽວ ຕົວຊິເຂົ້າປີຍັງອ່ານບໍ່ໄດ້ນີ້ ບາງເທື່ອເຮົາກໍທໍ້ຄືກັນໄດ໋ເນາະ. ໂດຍ. ບາງເທື່ອອາດຈະເປັນນຳຜູ້ສອນ ຫຼືວ່າຈະເປັນນຳເຮົາ ມັນກໍມີ ໂດຍ ຫຼາຍພາກສ່ວນ ມັນກໍກ່ຽວຂ້ອງຄືກັນເນາະ ຕອນນີ້ກໍ ໂດຍ ມັນກໍເວົ້າກັນຍາກຕອນນີ້ ເພາະສະນັ້ນກໍຂຶ້ນກັບເຮົາເບິດຫັ້ນແຫຼະເນາະ ຕັ້ງອົກຕັ້ງໃຈ. ໂດຍ. ເອົາ ຖືວ່າເປັນກຳລັງໃຈໜຶ່ງທາງດວງຕາ ໂດຍ ມອບໃຫ້ມື້ນີ້ເນາະ. ໂດຍ. ໄປຊະເນາະ ມີແຕ່ວ່າມັນຊິນັ້ນແລ້ວ ບໍ່ເຊີງຊິເດີນທາງໄປວຽກອີກຕໍ່ກ່ອນເນາະ ໂດຍ ເພາະວ່າມາມື້ແລກພີ່ນ້ອງເອີຍ ດຽວມັນຊິນີ້ກ່ອນ ຄ່ຳມືດກ່ອນເນາະ. ໂດຍ. ໄປ ຢູ່ດີມີແຮງເນາະ. ໂດຍ ຢູ່ດີມີແຮງ ສະບາຍດີເນາະ. ຝາກກົດໄລກົດແຊເດີ ທັງພໍ່ຊຽງ ແລະ ຄລິບກັບນ້ອງປູນາ ຂໍໃຫ້ພໍ່ຊຽງລ່ຳໆລວຍໆ ແລະ ກັບ FC ທຸກໆຄົນ ຂໍໃຫ້ກົດໄລທັງພໍ່ຊຽງແດ່ເດີ. ຂອບໃຈຫຼາຍເດີ ພໍ່ຊຽງ. ໄປເນາະ ສະບາຍດີ ໂດຍ ປີໃໝ່ພີ່ນ້ອງເອີຍ. ເອົາ ບໍ່ເຊີງຂໍໄມແດ່ເນາະ. ໂດຍ. ໄປ ນັ້ນແຫຼະເນາະ ມຸກຕັ້ງໃຈບາດນີ້ເນາະ ກໍຖືວ່າໄດ້ທົດສອບການຮ່ຳການຮຽນເນາະ ກະ ໂອ້ ພີ່ນ້ອງເອີຍເນາະ ກະຄ່ອຍຮຽນຮູ້ ຄ່ອຍສຶກສາໄປເນາະ ກໍຍັງຂຽນໄດ້ຢູ່ ແຕ່ວ່າຂຽນກົດສະຫຼັກໃສ່ນີ້ຍັງອ່ານຂຽນໄດ້ຢູ່ພີ່ນ້ອງເນາະ ປະສົມປະສານໂອເຄຢູ່ ແຕ່ວ່າອ່ານອອກຍັງບໍ່ໄດ້ເນາະ ແຕ່ວ່າໂອເຄແລ້ວ ສ່ຳນີ້ກະເນາະ ຄ່ອຍຝຶກຝົນ ຄ່ອຍຮ່ຳຮຽນໄປເນາະ ພີ່ນ້ອງເນາະ. ຖືວ່າເປັນອີກກຳລັງໃຈ ມື້ນີ້ກໍອີກກຳລັງໃຈໜຶ່ງທີ່ທາງລຸງປູ່ຝາກເງິນມາໃຫ້ທຶນການສຶກສາ ໃນການຮ່ຳການຮຽນເນາະ ພີ່ນ້ອງເນາະ. ເອົາ ໂອເຄ ໄດ້ຂອງຝາກອີກແລ້ວເນາະ. ໂອ້ຍ ເຈັບທ້ອງອີກແລ້ວມື້ແລງນີ້. ໄປເນາະ ກັບກ່ອນບາດນີ້ເດີເນາະ. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ບໍ່ຊຽງລາໄປກ່ອນ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.